ວ່າຊິຊື້ຜັກບົ້ງນີ້ໄປຫາສາຍຟ້າມື້ນີ້ຫັ້ນນະ ກໍເລີຍມາແວະຊື້ຜັກບົ້ງຢູ່ອັນຕະຫຼາດນີ້ ຕະຫຼາດບ້ານຄຳຜັກຫວານບໍ ບ້ານຫຼັກເຫຼັກນີ້ນະ. ຄົນຫຼາຍແຮງອີ່ຫຼີທຸກຄົນ. ອັນນີ້ຄືຂ້ອຍມາສວາຍເນາະ ຄົນກໍເລີ່ມຢູ່ໝົດນີ້ແຫຼະ ແຕ່ວ່າຮ້ານຂາຍນີ້ໂຄດຫຼາຍເລີຍ. ຖ້າວ່າຄົນແຕ່ເຊົ້ານີ້ຄືຊິຫຼາຍຢູ່ ອາຫານເຂົາກໍຫຼາຍ ເຫັນບໍ່? ໃນຕະຫຼາດບ້ານຄຳຜັກຫວານເລີຍເດີ. ສະຫວັດດີ ສະບາຍດີພີ່ໆທຸກຄົນເນາະ. ມື້ນີ້ກະຊື້ຜັກບົ້ງວ່າຊິມາເຮີສາຍຟ້າເນາະ ເຫັນເພິ່ນມັກກິນຜັກບົ້ງວ່າຊັ້ນ. ກະຄືເຮົາເຫັນນັ້ນແຫຼະ ບ່າວບາງແວະຕະຫຼາດ ແລ້ວກະບ່າວບາງກະອອກມາເລີຍເນາະ ກະເລີຍອອກມາໃກ້ຊິຮອດບ້ານເພິ່ນແລ້ວ ຈັ່ງໂທຫາເພິ່ນນະ. ມື້ນີ້ກະເລີຍວ່າຊິມາຫາສາຍຟ້ານຳກັນທຸກຄົນ ໂທແຕ່ວ່າເພິ່ນບໍ່ຮັບເນາະ ເພິ່ນບໍ່ຮັບສາຍບ່າວບາງເລີຍທຸກຄົນ. ຫຼືວ່າເພິ່ນຮ້າຍເຮົາບໍ່ໄດ້ນອນນຳເພິ່ນມື້ນັ້ນບໍ່ຈັກເນາະ. ແຕ່ວ່າເຮືອນເພິ່ນນີ້ໄຂປະຕູໄວ້ໄດ໋ພີ່ໆ. ບຸນທະວີ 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 ບຸນທະວີ. ເຮີ້ຍ ເຈົ້າຢູ່ກັບໃຜ? ບໍ່ມີຄົນຢູ່ວະທຸກຄົນ ງຽບເລີຍນະ ປະຕູອັນນັ້ນກະອັດໄວ້ ປະຕູອັນນີ້ກະອັດໄວ້ຄືກັນ. ອ້າວ ເພິ່ນໄປເສີນີ້ ໂທຫາເພິ່ນມີຮັບເນາະ ຄິດວ່າເພິ່ນຍັງບໍ່ທັນຕື່ນນະ. ບ່າວບາງກໍເລີຍພ້າວມານະທຸກຄົນ. ເອົ້າ ປະຕູອັນນີ້ກໍລັອກ ທຸກຄົນ ລັອກແລ້ວ ໄຂ ແຕ່ວ່າໄຂປະຕູເບື້ອງນັ້ນໄວ້ພີ່ ເຮັດແນວໃດຊະ? ບຸນທະວີ ບຸນທະວີ ຢູ່ຢູ່ບໍ່ນະ? ບໍ່ຢູ່ຊ້ຳທຸກຄົນເອີຍ. ໂທ້ ເຮັດຈັ່ງໃດລະບາດນີ້? ມາແລ້ວກໍບໍ່ເຫັນເພິ່ນພີ່ນ້ອງເອີຍ ມາແບບບໍ່ໄດ້ນັດບໍ່ໄດ້ໝາຍ. ໂອ້ຍ ຕາຍຄັກວ່າບາງເປັນອັນນີ້ລະບາດນີ້ ພີ່ທຸກຄົນ. ເຮັດຈັ່ງໃດລະບາດນີ້? ຊິເຮັດຈັ່ງໃດລະພີ່ໆທຸກຄົນເນາະ ເບິ່ງທົ່ງໄຮ່ທົ່ງນາ. ໂທ້ ໂທ້ ພີ່ໆທຸກຄົນເອີຍ ເຮັດແນວໃດລະ ມາຫວ່າງນຳໝາຕັ້ງວ່າບັກໄກ່ ມາພັດບໍ່ເຫັນນ້ອງສາຍຟ້າຊ້ຳ. ໄດ້ກິນເຂົ້າແລ້ວບໍ່ເຮີ້ຍ? ໂຕກິນເຂົ້າແລ້ວບໍ່? ໂທ້ ທຸກຄົນເອີຍ ເຮັດແນວໃດລະພີ່ນ້ອງບາດນີ້? ສາຍຟ້າກໍມີຢູ່ເຮືອນ ມາຕັ້ງໄກວ່າຊິໄດ້ຈັກສີ່ຫ້າຄລິບວ່າຊັ້ນເນາະ. ທາງຄັກມານີ້ ໂອ້ຍ ໂທຫາເພິ່ນມີຮັບ ກໍເລີຍມາຮອດເຮືອນເລີຍ. ມີເຫັນຈັກຄົນ ບຸນທະວີກໍມີຢູ່ ສາຍຟ້າກໍມີຢູ່ ຄົນເຮັດຈັ່ງໃດລະບັດນີ້? ຊິໄດ້ກັບເມືອມືເປົ່າເລີຍພີ່ນ້ອງ. ໂອ້ຍ ຄລິບນີ້ກະຝາກເປັນກຳລັງໃຈໃຫ້ບ່າວບາງແດ່ເດີທຸກຄົນເດີເນາະ. ກໍຄືມາຫາເພິ່ນວ່າຊິໄດ້ເຫັນ ມາທ່ຽວນີ້ຖືວ່າບໍ່ໄດ້ຫຍັງເລີຍທ່ຽວນີ້ເນາະ. ເຮີ້ຍ ຢ່າຍ່ຽວໃສ່ກັນເດ້. ອາຫານໂຕກໍຢູ່ໃນພຸ້ນແຫຼະເນາະ ເຮົາກໍບໍ່ສາມາດເຮົາໄປເອົາໄດ້ນະ ເພາະວ່າບໍ່ເຫັນຄົນເລີຍເນາະ. ລົດບ່າວບາງກໍປະໄວ້ຢູ່ນອກພຸ້ນ ບໍ່ໄດ້ເອົາເຂົ້າມາ. ເຂົ້າເພິ່ນກໍເລີ່ມງາມແລ້ວພີ່ທຸກຄົນ ເຂົ້າເພິ່ນເລີ່ມຂຽວແລ້ວທຸກຄົນເອີຍ. ເອົ້າ ແມວມັນຄືຊີ້ເຮົາແບບຊີ້. ຜູ້ເຈົ້າຈະໄປໃສ? ບັກແດງ ບັກແດງບໍ່ ບັກດຳ ດຳ ດຳ ດຳ. ຜູ້ເຈົ້າໂຕໄປໃສແຫຼະ? ໂຕບອກເລກເຮົາບໍ່? ເຮົາຍັງບໍ່ມີເງິນເຕີມນ້ຳມັນນີ້. ຫຶ? ໃສ່ນ້ຳມັນ ມື້ເຊົ້ານີ້ໃສ່ນ້ຳມັນເຕັມຖັງເລີຍພີ່ທຸກຄົນ. ເດັກປ້ຳກໍຈັກວ່າໃສ່ຈັ່ງໃດ ນ້ຳມັນກໍແຫ້ງພຸ້ນ ລິດ 55,000 ກີບ 35,000 ກີບ 35,500 ກີບ. ໃສ່ກໍແບບວ່າບີບ ແລ້ວກໍແນມເບິ່ງທາງອື່ນ ບາດແລ້ວມັນເຕັມຈວດໂລດ. ໂອ້ຍ ໄຫຼອອກມາບັກຫຼາຍໜຶ່ງ ເສຍດາຍທຸກຄົນ. ໂອ້ ເສຍເງິນໄປລ້າໆເນາະ ເສຍເງິນໄປປະມານ 300-400 ນີ້ແຫຼະເນາະ 300-400 ກີບນະ ແຕ່ມັນບໍ່ແພງຢູ່ ແຕ່ວ່າມັນບໍ່ເບິ່ງເລີຍນະເນາະ ກໍເລີຍຢ່າມັນ. ມື້ເຊົ້ານີ້ບ່າວບັງແປກຢູ່ເນາະ ກໍຄືຕາບ່າວບັງຂະເໝັ້ນເບິ່ງຂວານີ້ ແມບໆໆຢູ່. ບ່າວບັງເປັນຫຍັງເດ້ວະ? ມື້ນີ້ຫັ້ນ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ບ່າວບັງແດ່ເດີເນາະ. ກໍເສົ້າ ທຸກຄົນເສົ້າໃຈຢູ່ ມາແລ້ວມີເຫັນເພິ່ນເນາະ ແຕ່ເກົ່າກໍຊິມາແລ້ວກໍຊິເຫັນເພິ່ນເອີ້ນໃສ່ ຊິເຫັນເພິ່ນລ່າເລີງໃສ່ເນາະ ພໍໄດ້ຜູ້ເວົ້າຜູ້ຫົວ. ບ່າວບັງກໍຄິດວ່າມາຫາເພິ່ນກໍເປັນຊ່ວງບ່າຍໆ ແລ້ວບ່າວບັງຊິກັບເມືອເນາະ ຖ້າວ່າຝົນບໍ່ຕົກຟ້າບໍ່ລົງເນາະ ຖ້າເປັນໄປໄດ້ກໍວ່າຊິນອນນຳເພິ່ນວ່າຊັ້ນມື້ນີ້ນະ ແຕ່ວ່າສາຍຟ້າເຊີໄພກັບ ບໍ່ເຫັນເລີຍ ບໍ່ເຫັນໃຜເລີຍທຸກຄົນ. ເຮົາກໍຊິເຫັນແຕ່ນີ້ແຫຼະ ມຽວໆນີ້ແຫຼະ ເຫັນແຕ່ມຽວໆນີ້ແຫຼະທຸກຄົນເອີຍ. ຜູ້ເຈົ້າຂອງກໍບໍ່ຢູ່ນະ. ມາເບິ່ງແມວເດີທຸກຄົນເດີເນາະ ກໍຄືມີເຫັນຄົນຜູ້ເຈົ້າ ມີເຫັນຜູ້ເຈົ້າກໍມາ ແມວກໍໄດ້ກິນເຂົ້າແນວນັ້ນແຫຼະ. ຜູ້ໝາຕົວນັ້ນກໍນອນແອງແລງຢູ່. ບອກເລກບໍ່ເຮີ້ຍ? ຄັນບອກກໍຊິຊື້ເດ້ໃນມື້ແລງນີ້. ໂຕຫິວເຂົ້າ ຫຼືໂຕບອກເລກເຮົາອັນນີ້ ຫື? ເຮົາສື່ສານກັບໂຕບໍ່ໄດ້ເດ້. ຫື? ເຮົາສື່ສານກັບໂຕບໍ່ໄດ້ເດ້. ຊິເຮັດຈັ່ງໃດ? ປ້າ ຂົນມັນຫຼົ່ນຢ່າງນີ້. ຢ່າວ່າເພິ່ນກິນຫົວອາຫານແລ້ວຂົນບໍ່ຫຼົ່ນ ແຮງຫຼົ່ນເນາະ. ເອົ້າ ພີ່ໆທຸກຄົນ ກໍມີແຕ່ເຮົາຊິເລາະເບິ່ງເດີ່ນບ້ານເພິ່ນເນາະ ເລາະເບິ່ງເຂົ້ານ້ຳຊຳປາເພິ່ນ. ຫຼັງຈາກນັ້ນເຮົາກໍຊິເບິ່ງຫົວອາຫານໝາແມວໃຫ້ເພິ່ນເນຍ. ຊິໂທຫາບຸນທະວີກ່ອນວ່າເພິ່ນ ບາງທີເພິ່ນນອນຍັງບໍ່ທັນຕື່ນກໍເປັນໄປໄດ້ນະ ແຕ່ກະຊິໂທຫາເພິ່ນກ່ອນເນາະ. ໄປ ແຕ່ວ່າເຮົາເອີ້ນນັ້ນແຫຼະ ເຮົາເອີ້ນແລ້ວບໍ່ເຫັນໃຜ. ນີ້ ເຫັນແຕ່ເພິ່ນຜູ້ນີ້. ປາຕິໂທ ເຂົ້ານ້ຳເພິ່ນ ພີ່ໆທຸກຄົນ. ໄດ້ຍິນຂ່າວວ່າເພິ່ນຊິມ້າງຮົ້ວວ່າຊັ້ນເນາະ ມ້າງຮົ້ວ ແຕ່ກໍຍັງບໍ່ທັນເຫັນມ້າງເດ້ແຫຼະ. ຍັງບໍ່ທັນເຫັນມ້າງ. ເບິ່ງດູເຂົ້າເພິ່ນນີ້ທຸກຄົນ ເຂົ້ານາເພິ່ນນີ້ໂຄດງາມເລີຍ ມັນຂຶ້ນໝົດແລ້ວ. ເຂົ້ານາເພິ່ນຂຶ້ນໝົດ ແຕ່ວ່າມັນແດດ ພີ່ໆທຸກຄົນ ແດດແຮງຫຼາຍເນາະ. ໂອ້ ອີຫຍັງຄືມາຮອດພີ້? ໂອ້ ໝຸ່ນເລີຍພີ່ທຸກຄົນ ຖືກທຸບມາຈາກໃດ. ໂອ້ ໝຸ່ນເລີຍ. ແມ່ນບໍ່ ເຂົ້າເພິ່ນຢອດເອົາເນາະ. ໂຕນັ້ນນະ ເອາະຄັກອີ່ຫຼີໂຕຜູ້ ໂຕຂອງປາເພິ່ນນະ. ເອົ້າ ອັນນີ້ມັນຫຼົ່ນມາແຕ່ໃສແລ້ວນີ້? ໝຸ່ນເລີຍເນາະ ທຸບບໍ່ນີ້? ບໍ່ມີໃຜແລ້ວຕິເນາະ. ເຫັນແຕ່ສອງສ່ຽວ. ເປັນແລ້ວເຮີ້ຍ ກິນເຂົ້າແລ້ວບໍ່? ຮະ? ໂຕກິນແລ້ວເຂົ້ານະ? ຮະ? ໂຕບໍ່ຢາກກິນເຂົ້າບໍ່? ເຈົ້າຂອງໂຕໄປໃສແຫຼະ? ຮະ? ເຈົ້າຂອງໂຕໄປໃສ? ເຮົາບໍ່ເຫັນເຈົ້າຂອງໂຕເລີຍເດ້ນີ້. ໂອ້ຍ ເປັນຕາອີ່ຕົນເຂົາພີ່ນ້ອງ. ຜູ້ເຈົ້າໂຕໄປໃສ? ຫື? ເອົ້າ ໄປຊິປົບ ແລ່ນແລ້ວທຸກຄົນ. ແລ່ນໄປພຸ້ນແລ້ວ ປົບເລີຍ ປົບແລ່ນໄປພຸ້ນເລີຍ. ໄປທຸກຄົນ ບ່ອນອັນເພິ່ນອັນນັ້ນນະເດ້ ບ່ອນເພິ່ນມາເຄິງເຂົ້ານີ້ ແຕ່ວ່າເຂົ້າກໍມັນມີຕົວລີບຕົວບໍ່ລີບເນາະ ມັນກໍອອກ ໄກ່ເພິ່ນກໍບໍ່ເຫັນເລີຍໄດ໋ ພີ່ໆ ທຸກຄົນ ກຸກໆໆໆ ໄກ່ເພິ່ນກໍບໍ່ເຫັນ ເຫັນແຕ່ແມວສອງໂຕ ເຫັນແຕ່ແມວ ແມວສອງໂຕນີ້ແຫຼະ ພີ່ໆ ທຸກຄົນເອີຍ ຈັກຊິວ່າຈັ່ງໃດ. ເຫັນແຕ່ແມວສອງໂຕ ມີເຫັນເພິ່ນເລີຍດີເດ້ ມິດສະໝອຍ ບຸນທະວີ ຍັງມີຄັກຢູ່ ເອີ້ນອີກກ່ອນ ບຸນທະວີ ຢູ່ ໂອ້ຍ ສາຍຟ້າກໍມີຢູ່ເນາະ ຫົວອາຫານໝາ ຫົວອາຫານແມວ ເພິ່ນກໍຢູ່ທາງຂ້າງໃນພຸ້ນ ພີ່ໆ ທຸກຄົນເອີຍ ບໍ່ເຫັນຄົນເລີຍ ງຽບກິບເນາະ ເອົ້າ ກໍມີແຕ່ຊິອັດປະຕູໄວ້ໃຫ້ເພິ່ນ ເພາະຄົນບໍ່ຢູ່ແລ້ວ ພັດໄຂປະຕູໄວ້ນະ. ບໍ່ມີໃຜຢູ່ເລີຍ ງຽບກິບເລີຍ ໄກ່ກໍບໍ່ເຫັນ ເຫັນແຕ່ໝາກັບແມວ ໝາໄປນອນພຸ້ນແຫຼະ. ອັນນີ້ຄືລົດເຂົາກໍຈະແລ່ນຜ່ານວຸ່ນວັ່ນວຸ່ນວັ່ນໄປນີ້ແຫຼະ ພີ່ໆ ທຸກຄົນເອີຍເນາະ. ໂອ້ຍ ເສົ້າໃຈເດ້ ໝາມີເຫັນນ້ອງສາຍຟ້າເລີຍເນາະ ເຫັນແຕ່ແມວມຽວ ເຫັນແຕ່ແມວມຽວ. ກິນນ້ຳກ່ອນພີ່ໆ ທຸກຄົນ ກິນນ້ຳກ່ອນ. ນ້ຳກໍຫາຍມາແຕ່ບ້ານພຸ້ນແຫຼະເນາະ ບໍ່ໄດ້ຊື້ເອົາ ເພາະມັນຊື້ແລ້ວກໍຊິເປືອງໄປຫຼາຍຢ່າງຫັ້ນນະ ກໍເລີຍ ເຮົາມາວຽກເບິດທີ່ເຮົາກໍຫາຍມາກໍໄດ້ ເພາະວ່ານ້ຳສ່ວນຫຼາຍເຮົາກໍໄປຊື້ເອົາຕຸກໃຫຍ່ມາແລ້ວເນາະ ຊື້ຈາກໂຮງງານເຂົານະ ເຮົາກໍເລີຍວ່າ ມາພີ້ເຮົາກໍຫາຍມາກິນນ້ຳ ສອງຕຸກ ບໍ່ບາງຊື້ມາ ຢູ່ລົດຕຸກໜຶ່ງເຜື່ອໄວ້ ຢ້ານມັນຮ້ອນເນາະ ມັນຮ້ອນແຫຼະ ເຮົາອັນຊິໄດ້ກິນນ້ຳຫຼາຍ. ເອົ້າ ແມວມຽວເອີຍ ຈັ່ງໃດກະຢູ່ນຳກັນນີ້ແຫຼະ. ບຸນທະວີ ບຸນທະວີ ງຽບກິບທຸກຄົນ ຫຼືວ່າບຸນທະວີບໍ່ໄດ້ມາເຮືອນຫຼາຍວັນແລ້ວບໍ່ຈັກເນາະ. ສົງໄສຢູ່ພີ່ນ້ອງ ຢ້ານເພິ່ນໄປຫຼິ້ນນຳມໍຕໍ ແລ້ວເພິ່ນບໍ່ທັນມາບໍ່ຈັກ. ເດີ່ນບ້ານເພິ່ນນີ້ ໂອ້ຍ ເໝາະເລີຍທຸກຄົນເອີຍ ເອົາແບບວ່າຜູ້ໃຫຍ່ມາຢູ່ນະ. ເພິ່ນວ່າຮອດແຕ່ນັ້ນເນາະ ດິນເພິ່ນເຮັດເປັນຮົ້ວ ເປັນຮົ້ວອ້ອມມານີ້ເນາະ ປູກໝາກຖົ່ວນະທຸກຄົນ. ໂອ້ ໂຄດຄັກເລີຍນະ ບໍ່ບາງມັກຂີ້ດິນບ້ານເພິ່ນນີ້ ຄືມັນເປັນຝຸ່ນ ເປັນຝຸ່ນດີ ກໍຄືເປັນຝຸ່ນ ເປັນຝຸ່ນຄັກອີ່ຫຼີພີ່ໆ ທຸກຄົນເອີຍ. ແບບເຮົາປູກຜັກປູກອີ່ຫຍັງຫັ້ນນະ ນີ້ ປູກເດີ່ນບ້ານນີ້ ປູກບໍ່ໃຫ້ມັນວ່າງເລີຍນີ້ ໂອ້ ຄັກໆໆໆ. ຄັນແບບວ່າປ້າເພິ່ນຍ້າຍຮົ້ວອອກແລ້ວເພິ່ນໄດ້ຮົ້ວເອງນີ້ ອັນນີ້ແຫຼະພີ່ໆ ທຸກຄົນເອີຍ. ສຽງອີ່ຫຍັງວີວໍວີວໍມາອີກແລ້ວທຸກຄົນ. ເອົ້າ ຂ້ອຍມັນແມ່ນຢູ່ບໍ່ຫາ? ສຽງອີ່ຫຍັງເລີຍ? ໂອ້ ລົດໂຮງພະຍາບານພີ່ໆ ທຸກຄົນ. ລົດພະຍາບານ ຄົນເຈັບບໍ່ນີ້? ໜ້າຈະສົ່ງດ່ວນນະນີ້. ເອີຍ ວີວໍວີວໍຢູ່ເນາະ ຕາຕົກໃຈນຳ. ກໍຄືມື້ນີ້ບໍ່ເຫັນເພິ່ນ ລະກະພີ່ໆ ທຸກຄົນເນາະ ກະເປັນກຳລັງໃຈໃຫ້ບ່າວບ້າງແດ່ເດີເນາະ ພີ່ໆ ທຸກຄົນ. ເປັນຈັ່ງໃດແຫຼະ ມາບໍ່ເຫັນເພິ່ນນະເນາະ. ຂອບພະຄຸນ FC ເບິດທຸກຄົນເນາະ. ມາມື້ນີ້ກະຖືວ່າບໍ່ເຫັນນ້ອງສາຍຟ້າເນາະ ກະມີແຕ່ລໍຕິດຕາມເບິ່ງຕອນຕໍ່ໄປພີ່ທຸກຄົນເນາະ. ບ່າວຫວ່າງຂອບພະຄຸນເດີຄັບເດີເນາະ. ເດ ບ່າວຫວ່າງຕັ້ງກ້ອງກ່ອນ. ບ່າວຫວ່າງຂອບພະຄຸນເບິດທຸກຄົນນັ້ນແຫຼະ ທີ່ມາໃຫ້ກຳລັງໃຈບ່າວຫວ່າງ ໂດຍການບໍ່ຂ້າມໂຄສະນາເນາະ ເບິ່ງໂຄສະນາໃຫ້ບ່າວຫວ່າງ. ມາວັນນີ້ກະຜິດພາດເນາະ ສາຍຟ້າບໍ່ຢູ່ບ້ານແລ້ວ ເພິ່ນໄປອີ່ຫຍັງແຫຼະບໍ່ຈັກ ບໍ່ເຫັນຄົນເນາະ. ອີ່ຫຍັງເນາະບາດນີ້. ຮະ ເພິ່ນບໍ່ຢູ່ສ່ຳໃດ? ຂ້ອຍກໍມາຖ່າຍຄລິບ ບໍ່ເຫັນເພິ່ນ. ບໍ່ເຫັນເລີຍ. ເພິ່ນມາເກັບຜັກຄັນໄທ ເພິ່ນມາເກັບປະກັນໄພບ້ານສາຍຟ້າ. ບໍ່ຮູ້ວ່າເພິ່ນມາຕອນໃດ ຕອນແລງເຈົ້າກໍຈັ່ງມາແວ່ໃໝ່. ເນາະ ກໍຄືປະມານນີ້ແຫຼະພີ່ທຸກຄົນເອີຍ ບໍ່ເຫັນໃຜ. ໄປ ດຽວເຮົາຈົບໄວ້ພຽງສ່ຳນີ້ເດີເນາະ.